ຈົ່ງແກ້ສົມຜົນໃນກຸ່ມຈຳນວນຈິງ. ຂໍ້ທີ 5.46 2 ຫານໃຫ້ x ລົບ 1 ລົບ 4 ຫານໃຫ້ x ກຳລັງສອງລົບ 1 ເທົ່າກັບລົບ 2. ກ່ອນອື່ນເຮົາສັງເກດພູດ ເຫັນວ່າສາມາດຜັນປ່ຽນໄດ້ຄື ເຮົາສັງເກດ x ກຳລັງສອງລົບ 1 ເຫັນວ່າສາມາດແຍກສ່ວນຄູນໂດຍການໃຊ້ສະເໝີຜົນຄວາມຈື່ຄື 1 ເຮົາຜັນປ່ຽນເປັນ 1 ກຳລັງສອງ x ກຳລັງສອງລົບ 1 ກຳລັງສອງ ເຮົາຜັນປ່ຽນເປັນ x ລົບ 1 x ບວກ 1 ໂດຍອີງຕາມສະເໝີຜົນຄວາມຈື່ນີ້. ຕໍ່ມາເຮົາສັງເກດສຳນວນ ເຫັນວ່າສາມາດວາງເງື່ອນໄຂຄືພູດຕ້ອງຕ່າງ 0 ເຮົາຈຶ່ງໄດ້ x ລົບ 1 ຕ້ອງຕ່າງ 0 x ບວກ 1 ຕ້ອງຕ່າງ 0. ຕໍ່ມາເຮົາມາຖອນຫາ x ລົບ 1 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 1 ບວກ 1 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 1. ເຮົາຈຶ່ງໄດ້ເງື່ອນໄຂຄື x ຕ້ອງຕ່າງລົບ 1 x ຕ້ອງຕ່າງ 1. ຕໍ່ມາເຮົາສັງເກດພູດ ເຫັນວ່າທະວີຄູນຮ່ວມນ້ອຍສຸດແມ່ນ x ລົບ 1 ຄູນ x ບວກ 1 ຫຼືເທົ່າກັບ x ລົບ 1 x ບວກ 1. ເຮົາຈຶ່ງຄູນ x ລົບ 1 x ບວກ 1 ທີ່ເປັນທະວີຄູນຮ່ວມນ້ອຍສຸດໃສ່ທັງສອງຟາກ ເພື່ອຂັດພູດອອກ. ເຮົາຈຶ່ງໄດ້ x ລົບ 1 x ບວກ 1 ຄູນ 2 ຫານໃຫ້ x ລົບ 1 x ລົບ 1 ຫານ x ລົບ 1 ເທົ່າ 1 ຈຶ່ງໄດ້ 1 ຄູນ x ບວກ 1 ຄູນ 2 ເທົ່າ 2 x ບວກ 1 x ລົບ 1 x ບວກ 1 ຄູນລົບ 4 ຫານໃຫ້ x ລົບ 1 x ບວກ 1 x ລົບ 1 x ບວກ 1 ຫານ x ລົບ 1 x ບວກ 1 ເທົ່າ 1 ຈຶ່ງໄດ້ 1 ຄູນລົບ 4 ເທົ່າລົບ 4 x ລົບ 1 x ບວກ 1 ເຮົາຜັນປ່ຽນເປັນ x ກຳລັງສອງລົບ 1 ໂດຍອີງຕາມໂຕທີ່ເຮົາຜັນປ່ຽນກ່ອນໜ້ານີ້. 2 ຄູນ x ເທົ່າ 2x 2 ຄູນບວກ 1 ເທົ່າບວກ 2 ບວກ 2 ລົບ 4 ເທົ່າລົບ 2 ລົບ 2 ຄູນ x ກຳລັງສອງ ເທົ່າລົບ 2 x ກຳລັງສອງ ລົບ 2 ຄູນລົບ 1 ເທົ່າບວກ 2 ລົບ 2 x ກຳລັງສອງ ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 2 x ກຳລັງສອງ ບວກ 2 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 2 ລົບ 2 ລົບ 2 ເທົ່າລົບ 4. ຕໍ່ມາເຮົາເຫັນວ່າສາມາດແຍກ 2 ອອກເປັນສ່ວນຄູນ ຄື 2x ກຳລັງສອງ ເຮົານຳ 2 ອອກມາ ເຫຼືອ x ກຳລັງສອງ ບວກ 2x ເຮົານຳ 2 ອອກມາ ເຫຼືອບວກ x ລົບ 4 ເຮົານຳ 2 ອອກມາ ເຫຼືອລົບ 2. ຕໍ່ມາເຮົາສັງເກດເຫັນວ່າສາມາດແຍກສ່ວນຄູນໂດຍການສັງເກດ ຄື ເຮົາສັງເກດ x ກຳລັງສອງ ເຫັນວ່າໂຕທີ່ຄູນກັນແລ້ວເທົ່າກັບ x ກຳລັງສອງ ມີ x ກັບ x ເຮົາຈຶ່ງຂຽນ x ກັບ x ຂຶ້ນມາກ່ອນ. ເຮົາສັງເກດລົບ 2 ເຫັນວ່າໂຕທີ່ຄູນກັນແລ້ວເທົ່າກັບລົບ 2 ມີລົບ 1 ກັບບວກ 2 ບວກ 1 ກັບລົບ 2. ເຫັນວ່າໂຕທີ່ເຮົາແທນຄ່າໃສ່ແລ້ວເທົ່າກັບຮູບຮ່າງເດີມແມ່ນລົບ 1 ກັບບວກ 2. ດັ່ງນັ້ນ ເຮົາສາມາດແຍກສ່ວນຄູນເປັນ x ລົບ 1 x ບວກ 2. ເຫັນວ່າຮູບຮ່າງກົງກັບກໍລະນີ a ຄູນ b ເທົ່າ 0 ແລ້ວ ເຮົາຈຶ່ງໄດ້ x ລົບ 1 ເທົ່າກັບ 0 ຫຼື x ບວກ 2 ເທົ່າກັບ 0. ສຳລັບ 2 ຕ່າງ 0 ຢູ່ແລ້ວ, ເຮົາຕັດອອກຈາກການຫາ x ໄດ້ເລີຍ. ຕໍ່ມາເຮົາມາຖອນຫາ x ລົບ 1 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 1 ບວກ 2 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 2. ເຫັນວ່າໄດ້ຄ່າ x ແລ້ວ, ແຕ່ວ່າ 1 ຂັດກັບເງື່ອນໄຂທີ່ວາງໄວ້ ຈຶ່ງບໍ່ແມ່ນໃຈຜົນ. ສະນັ້ນ ກຸ່ມແຈກຜົນຂອງສົມຜົນໃນກຸ່ມຈຳນວນຈິງແມ່ນ-2. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.